ະບາຍດີ ສະບາຍດີ ອ້າຍໂທນີ້ ສະບາຍດີອ້າຍຄຳຫຼ້າ. ຈຸດປະສົງຫຼັກໆ ມື້ນີ້ຢາກມາສຳພາດແມ່ນ ຢາກຮູ້ປະຫວັດຄວາມເປັນມາວ່າສ້າງໂຮງງານ PML ນີ້ໄດ້ຈັ່ງໃດ? ຕ້ອງມີສະຕໍຣີເນາະ ແຮງບັນດານໃຈທີ່ຈະມາສ້າງໂຮງງານເນາະ. ສະບາຍດີເນາະ ສະບາຍ ກະແມ່ນຊື່ແທ້ຊື່ອຸທິດ ໄຊຍະວົງເນາະ ເປັນຜູ້ທີ່ຫົວໜ້າການຜະລິດ production line ເນາະ ແລະ ອ້າຍໄດ້ເລີ່ມຕົ້ນຈາກປະຫວັດທີ່ໄປທີ່ມາຂອງທີ່ເຮົາຈະມາເລີ່ມຕົ້ນເຮັດງານນີ້ແມ່ນວ່າ ຕະກີ້ອ້າຍເປັນອາສາສະໝັກຂອງຢູ່ໂຮງຮຽນປ່າໄມ້ເນາະ ໄດ້ເຈີກັບຝຣັ່ງຄົນໜຶ່ງຊື່ ດອກເຕີ ອາດຳ ແລະ ອາດຳກໍບໍ່ຄິດດອກວ່າອ້າຍໄດ້ເປັນພາສາອັງກິດເນາະ. ພາສາອັງກິດທີ່ວ່າອ້າຍກໍໃຊ້ແບບວ່າຄົນແບບໄປໃສ່ສົງຂາ ໃສ່ເກີບໂບກ ແລ້ວໃສ່ເສື້ອເຊບຕີ້ ໃສ່ປະມານນັ້ນ. ອາດຳລາວກໍຫຼຽວເບິ່ງອ້າຍຈັກສອງສາມເທື່ອເນາະ ລາວກໍຄິດຢູ່ວ່າອ້າຍຕ້ອງເຂົ້າໃຈເບິດທຸກຢ່າງທີ່ວ່າລາວເວົ້າ ທີ່ໄປທີ່ມາ ແລ້ວກໍ ລາວວ່າ You understand me? ແມ່ນ Yes, do you understand me everything? Yes, mate. Yeah, okay. And ລາວເປັນຄົນທີ່ວ່າຕົກໃຈ ລາວກໍຖາມວ່າ ເຈົ້າຮຽນຈົບມາໃສ? ອ້າຍກໍອະທິບາຍວ່າ ອ້າຍເຄີຍໄປຮຽນຢູ່ປະເທດນິວຊີແລນ ແລ້ວໄປຢູ່ອອສເຕຣເລຍນຳເນາະ ຮຽນຈົບຢູ່ພຸ້ນມາ ແລ້ວທີ່ໄປທີ່ມານັ້ນກໍເພິ່ນກໍຂໍ CV ເພາະວ່າອັນໂຮງງານຂອງ PML ນີ້ມັນເປັນໂຮງງານຂອງຄົນລາວ 100% ບໍ່ມີຕ່າງປະເທດທີ່ເຮົາມາສ້າງນີ້. ແລ້ວກໍຄວາມເປັນໄປເປັນມາຂອງທີ່ສ້າງໂຮງງານນີ້ກໍຍ້ອນທີ່ວ່າມີທ່ານ ສີວຽງເພັດເນາະ ຄຳມະລາດ ເປັນເຈົ້າຂອງບໍລິສັດຂອງການກໍ່ສ້າງເນາະ PML ກັນເນາະ PML Construction ເນາະ ເຮົາໄດ້ຈ້າງເພິ່ນໄປສ້າງສູນ ຢູ່ຄະນະປ່າໄມ້ ແມ່ນ ຄະນະປ່າໄມ້ ແລະ ເປັນມື້ເປີດງານຂອງທີ່ສວນປ່າໄມ້ ເພິ່ນໄດ້ໄປຮ່ວມ ແຕ່ເພິ່ນໄດ້ໄປເຫັນສິນຄ້າ ໄປເຫັນຕົວຢ່າງຫຼາຍຢ່າງທີ່ຄວາມຄິດຂອງເພິ່ນວ່າ ຢູ່ລາວຍັງບໍ່ມີໃຜເຮັດ ແຕ່ເພິ່ນຍັງເປັນຄົນແລກທີ່ມາເປີດ. ຄວາມສຳເລັດຂອງທີ່ມະຫາວິທະຍາໄລກົມປ່າໄມ້ເນາະ ທີ່ເຮັດໃຫ້ມັນໄດ້ ແລ້ວກໍນັກຮຽນໄດ້ເຂົ້າມາຮຽນຫຼາຍ. ສ່ວນຫຼາຍນັກຮຽນທີ່ຈົບມາກໍໄດ້ໄປຢູ່ບົວລະພາກັນຫຼາຍເຕີບເນາະ. ກໍມີແຄ່ສອງໝ່ອງທີ່ວ່ານັກຮຽນທີ່ຈົບມາມາເຮັດວຽກທີ່ວ່າຕາມທີ່ຮຽນມາ. ດຽວນີ້ມັນມີສາມແຫ່ງແລ້ວເນາະ ຄືສາມແຫ່ງມີບົວລະພາ PML ແລ້ວກໍມີ MTP. ຄືນ້ອງຟັງສະຕໍຣີມານີ້ກໍແມ່ນເລີ່ມຈາກທີ່ໂຄງການເລີຍ ໂຄງການຂອງເອເຊຍ ຂອງເອເຊຍນີ້ເລີຍເນາະ ແມ່ນ ຈຸດເລີ່ມຕົ້ນ ແລ້ວອ້າຍຜູ້ນັ້ນເພິ່ນມາຮັບ ຜູ້ເຈົ້າຂອງບໍລິສັດມາຮັບໂຄງການ ແລ້ວກໍມາລົມກັບອ້າຍໂທນີ້ ແມ່ນ ແລ້ວປະສານກັນ ທີມອ້າຍກໍຢູ່ເຄີຍເຂົ້າໄປເຮັດວຽກ ກະຕະກີ້ກໍ ຊິພູມໃຈໄດ້ແບບວ່າມັນເປັນ long story ແມ່ນ ມາ ແລ້ວຈຸດກຳເນີດມັນຢູ່ຫັ້ນ. ເພາະວ່າຕະກີ້ນີ້ຄືວ່າມີຢູ່ ມສ ປ່າໄມ້ທີ່ວ່າການຄົ້ນຄວ້າຂອງ ວ 13 ມີຊັບພອດທີ່ວ່າເອັນຈິເນຍມາຊ່ອຍເຫຼືອ. ອ້າຍເປັນຜູ້ໜຶ່ງທີ່ຢູ່ໃນໂຄງການມາ ແລ້ວມາເຫັນນັກຮຽນຈົບມາ ແລ້ວກໍໄດ້ມາເຮັດວຽກກັບເຮົາ ຄວາມຮູ້ສຶກເຮົາເປັນຈັ່ງໃດ? ໂຕນີ້ແມ່ນທີ່ວ່າຄວາມຮູ້ສຶກຂອງທີ່ວ່າເຫັນນັກຮຽນທີ່ຈົບມາຈາກປ່າໄມ້ທີ່ເຮົາເຄີຍສອນເຂົາ ສອນທີ່ນັກຮຽນທີ່ຢູ່ປີ 2017 ຈົບມາປີ 2020 2021 ເນາະ ແລ້ວກໍຜູ້ທີ່ວ່າຮຽນເລີ່ມຕົ້ນປີ 1 ມາກໍກຳລັງຊິຈົບປີນີ້ເນາະ. ກໍທາງເຮົານີ້ເຫັນດີ ຍິນດີທີ່ຕ້ອນຮັບທີ່ວ່ານັກຮຽນທີ່ຈົບມາຈາກປ່າໄມ້ ສະເພາະໂຮງງານ PML ນີ້ກໍສ້າງມາເພື່ອວ່າຕ້ອນຮັບ ແລ້ວກໍອົງການຂອງເອເຊຍໄດ້ເຂົ້າມາເປັນອົງການໃໝ່ທີ່ຊ່ອຍເຫຼືອການຄົ້ນຄວ້າການປູກໄມ້ເນາະ ມີພັນໄມ້ທີ່ວ່າມັນໃຫຍ່ໄວແລ້ວມັນແຂງ ເພື່ອໄດ້ຜະລິດໄປແລ້ວສົ່ງໄປອອສເຕຣເລຍນະ. ແນ່ນອນຢູ່ແລ້ວເລື່ອງປູກໄມ້ນີ້ ເຮົາກຳລັງຂຶ້ນແຜນສຳປະທານດິນ ຊື້ຈຳນວນໜຶ່ງ ຕ້ອງໄດ້ຂະຫຍາຍສວນປູກເປັນຂອງບໍລິສັດເຮົາເອງຢູ່ແລ້ວ. ແລ້ວກໍມີອີກຕົວໜຶ່ງທີ່ແຜນທີ່ຂະຫຍາຍເພີ່ມເຕີມກໍຄື ເຮົາຊິເອົາຈາກເສດເປືອກໄມ້ຂອງເຮົາເນາະ ເຮົາຊິເປັນຜະລິດຕະພັນຂອງເຮົາຄືຕົວນີ້ ເປັນໄມ້ເສດຕົວນີ້ ເພື່ອວ່າຂາຍເປັນເຊື້ອເພີງໃຫ້ອີກ ຈາກອີກບໍລິສັດໜຶ່ງເນາະ. ແຕ່ວ່າຈະບໍ່ຢາກໃຫ້ຖິ້ມຫຍັງ ໃຊ້ຕົວເສດໃຫ້ມັນເປັນເງິນ. ນັກຮຽນທີ່ຈະຈົບໃໝ່ໃນປີໜ້າ ປີຮືເນາະ ດີຕ້ອນຮັບເນາະ ນັກຮຽນທີ່ມາຝຶກງານເນາະ ຄືທາງ ແມ່ນ ໄດ້ມາຝຶກງານແດ່ ໄດ້ມາຮຽນ ໃນຊ່ວງເປັນນັກຮຽນກໍມາຝຶກງານຢູ່ນີ້ ຈົບມາແລ້ວຢາກມາສະໝັກວຽກ ຍັງມີໂອກາດອີກ.